ມື້ນີ້ມາຂາຍເສື້ອຊ່ວຍລູກເນາະ. ໃດ ເອົາບໍ່? ໂອ້ ບໍ່ຂາຍ. ອັນນີ້ເດ ເທົ່າໃດ? ເທົ່າໃດນີ້? ເທົ່ານີ້ເທົ່າໃດ? 200 ພໍເອົາເດີ 200 ບາດ. ອັນນີ້ເດ? ອັນນີ້ເອົາບໍ່? ອັນນີ້ຂາຍບໍ່? 500 ຂາຍບໍ່? ບໍ່ຂາຍ. ໂອ້ ບໍ່ຂາຍ ບໍ່ຂາຍ. ເອົາຕົວນີ້ເດ? ຂາຍບໍ່? ຂາຍບໍ່? ຫຼືອາຂາຍເຄື່ອງ? ຂາຍບໍ່? ອັນນີ້ເທົ່າໃດ? ໂອ້ ບໍ່ຂາຍ. ອັນນີ້ເດ? ໂອ້ ເສື້ອອັນນີ້ງາມເດ ຈະຊື້ໃຫ້ເລອາ ຂາຍບໍ່ນີ້? ຂາຍບໍ່ນີ້? ເທົ່າໃດນີ້? 200 ບາດເນາະ 200 ບາດ. ເອົາ ບໍ່ຂາຍ. ອັນນີ້ເດ? ຂາຍບໍ່? ຂາຍບໍ່? ເທົ່າໃດ? ເທົ່າໃດ? ເອີ 200 ພໍເອົາແລ້ວ. ງາມຫຼາຍ. ອັນນີ້ເດ? 500 ບໍ່ຂາຍຫວາ? ເອີ ບໍ່ຂາຍ ບໍ່ຂາຍ. ອັນນີ້ເດ ຂາຍບໍ່? ຂາຍຫວາ? ເອີ 500 ອັນນີ້ກໍບໍ່ຂາຍອີກ. ເສື້ອແດງ ເສື້ອແດງງາມ. ອຸ້ຍ ແມ່ຄ້ານີ້ເນາະ ແມ່ຄ້າ ອັນນີ້ເສື້ອແດງນີ້ ເສື້ອແດງງາມຫຼາຍເດີ ສົ່ງນີ້ເດີ. ປ້ານ້ອຍຊື້ແດ່ ເອີ ປ້ານ້ອຍຊື້ແດ່ເດີ. ນີ້ ປ້ານ້ອຍຊື້ລະ. ອັນນີ້ເດ? ນີ້ເດ? ສີຂາວນີ້ເດ? ສີຂາວນີ້ເທົ່າໃດ? ນີ້ ເຂົາຊິເອົານີ້ນະ ນີ້ ປ້ານ້ອຍຊິເອົາ. ເອົາບໍ່ນີ້ ປ້ານ້ອຍ ນີ້ ເອົາບໍ່ເສື້ອເລອານີ້ນະ? ນີ້ເຂົາຊິເອົາແລ້ວເດ້. ໂອເຄ ອັນນີ້ເດ? ອັນນີ້ 300 300 ໂອເຄບໍ່? ນີ້ 300 ບາດ ເອົາບໍ່? 300 ບາດ ເອົາຫວາ? ຂາຍບໍ່? ບໍ່ຂາຍ ເອີ ຊື້. ອັນນີ້ເດ? ໂອ້ ບໍ່ຂາຍ ບໍ່ຂາຍເດີ ປ້ານ້ອຍເດີ ບໍ່ຂາຍ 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 ບໍ່ຂາຍເດີ ບໍ່ຂາຍເລອາ ບໍ່ຂາຍເດີ. ອັນນີ້ເດ ຂາຍບໍ່ເລອາ? ໂອ້ ບໍ່ຂາຍອີກ. ອຸ້ຍ ຂີ້ຖີ່ແທ້ແມ່ຄ້ານີ້. ແມ່ຄ້າຈະເອົານຸ່ງ.